ນິທານພື້ນເມືອງລາວ ເລື່ອງ ຜູ້ທ້າວ ແລະ ຜູ້ນາງ. ຢູ່ເທິງບ້ານຊຽງແມນ ຝັ່ງຂວາຂອງແມ່ນ້ຳຂອງ ຕໍ່ໜ້ານະຄອນຫຼວງພະບາງ ຍັງມີພູສອງໜ່ວຍ ທີ່ມີຮູບປະພັນສັນຖານເໝືອນມະນຸດນອນຫງາຍຢ່າງໜ້າອັດສະຈັນ. ໜ່ວຍໃຕ້ຮຽກວ່າ ພູພຸດທະເສນ, ໜ່ວຍເໜືອຮຽກວ່າ ພູນາງກັງຮີ, ຮຽກກັນຫຍໍ້ໆວ່າ ພູທ້າວ ແລະ ພູນາງ. ນິທານຫຍໍ້ກ່ຽວກັບພູສອງໜ່ວຍນີ້ ບູຮານໄດ້ເລົ່າສືບກັນມາວ່າ ແຕ່ກ່ອນຢູ່ບໍລິເວນອິນຕະປັດຖາ ມີຄົນຕັດຟືນຜູ້ໜຶ່ງ ທຸກໄຮ້ເຂັນໃຈທີ່ສຸດ. ຊາຍທຸກຄະຕະຜູ້ນັ້ນ ມີເມຍຜູ້ໜຶ່ງ ແລະ ມີລູກສາວ 12 ຄົນ. ດ້ວຍຄວາມທຸກຍາກຫາອັນປຽບບໍ່ໄດ້, ຊາຍຕັດຟືນຜູ້ນັ້ນຈຶ່ງເອົາລູກໄປໂປດທີ່ປ່າເສຍ. ນາງທັງ 12 ນັ້ນກໍດັ້ນດອນຊອນປ່າໄປ, ຈຶ່ງໄປພົບນາງຍັກຕົນໜຶ່ງ ຊື່ວ່າ ສຸນທະລາ, ມີລູກສາວຄົນໜຶ່ງ ຊື່ວ່າ ນາງກັງຮີ. ນາງຍັກແມ່ໝາຍໄດ້ເອົານາງ 12 ນັ້ນໄປຢູ່ໃນພະລາຊະວັງ ເພື່ອໃຫ້ຢູ່ກິນກັບລູກສາວຂອງຕົນ. ນາງທັງ 12 ໄດ້ຢູ່ໃນວັງກັບນາງຍັກແມ່ໝາຍເປັນເວລາຫຼາຍປີ ຈົນໃຫຍ່ຂຶ້ນມາພໍສອນສາວ. ວັນໜຶ່ງ ນາງທັງ 12 ພາກັນລັກໜີ. ນາງຍັກກໍຕິດຕາມໄປ. ຈວນຈະພົບແລ້ວ, ນາງ 12 ກໍເຂົ້າໄປລີ້ຢູ່ໃນປາກພະຍາງົວຕົວໜຶ່ງ. ເມື່ອຍັກກັບຄືນແລ້ວ, ນາງ 12 ຈຶ່ງອອກເດີນທາງຕໍ່ໄປ. ນາງ 12 ໄປເຖິງນະຄອນຫຼວງ ຊຶ່ງເປັນເມືອງຂອງທ້າວປາລຸຕະເສນ. ພະອົງເຫັນນາງທັງຫຼາຍມີຮູບຮ່າງເນື້ອກາຍຈົບງາມ, ກໍເອົາຂຶ້ນເປັນມະເຫສີ. ນາງຍັກແມ່ໝາຍ ເມື່ອໄດ້ຮູ້ຂ່າວວ່າ ນາງ 12 ເປັນເທວີຂອງພະຍາປາລຸຕະເສນແລ້ວ ກໍຕາມໄປ. ເມື່ອໄປໃກ້ຈະຮອດວັງຂອງພະຍາ, ນາງກໍຈຳແລງໂຕເອງກາຍເປັນນາງມະນຸດ ທີ່ມີເນື້ອກາຍໜຸ່ມນ້ອຍ ແລະ ງົດງາມທີ່ສຸດ, ແລ້ວກໍເຂົ້າໄປໃນພະລາຊະວັງ. ພະຍາປາລຸຕະເສນເຫັນນາງກໍຫຼົງຮັກ, ກໍຍົກຂຶ້ນເປັນອັກຄະມະເຫສີອີກຄົນ. ຕໍ່ນັ້ນມາບໍ່ນານ, ນາງຍັກກໍແກ້ງເຈັບປ່ວຍຢ່າງໜັກ, ບໍ່ກິນເຂົ້າ ແລະ ນ້ຳ ຈົນຮ່າງກາຍຈ່ອຍຜອມ, ຫ່ຽວແຫ້ງໄປ, ຈຶ່ງແນະນຳໃຫ້ພະຍາໄປນຳເອົາໝໍໂຫນ. ນາງຍັກຈຳແລງກາຍເປັນແມ່ໝໍໄປຢູ່ຂ້າງໜ້າ. ເມື່ອຄົນໃຊ້ໄປຫາ, ຈຶ່ງກ່າວຫາວ່າ ນາງ 12 ເປັນຄົນເຂັດຄົນຂວາງ, ຖ້າຂັບໄລ່ນາງ 12 ໜີຈາກພະລາຊະວັງ ແລະ ເອົາຕາເຂົາທັງມ້ວນມາສູ່ຂວັນນາງສຸນທະລາຜູ້ເປັນອັກຄະມະເຫສີ, ພະຍາຈຶ່ງຈະຫາຍ, ບໍ່ດັ່ງນັ້ນເປັນຈັກຕາຍໄປບໍ່ສົງກາ. ດ້ວຍຄວາມຫຼົງຮັກນາງຍັກ, ພະຍາຈຶ່ງສັ່ງໃຫ້ບ່າວໄພ່ເຈາະຕານາງ 12 ແລ້ວເອົາພວກນາງໄປໄວ້ຖ້ຳແຫ່ງໜຶ່ງ. ນາງຍັກ ເມື່ອເພິ່ນເອົາຕານາງ 12 ມາສູ່ຂວັນຕົນແລ້ວ, ກໍສົ່ງເມືອໃຫ້ລູກສາວຂອງຕົນຮັກສາໄວ້ທີ່ເມືອງໄວຍະລັບປະຕິ. ນາງ 12 ເມື່ອໄດ້ຈາກພະລາຊະວັງຂອງພະຍາປາລຸຕະເສນແລ້ວ, ຜູ້ໃດກໍມີຄັນຖືພະມານທຸກຄົນ. ດ້ວຍການອົດອາຫານ, ນາງ 12 ເມື່ອຜູ້ໃດອອກລູກມາ ກໍຈີກປັນກັນກິນ, ຈະເປັນດ້ວຍການທຳກົນອຸບາຍ ຫຼືວ່າດ້ວຍຄວາມເວທະນາຂອງບ່າວໄພ່. ສ່ວນນາງຫຼ້າ ເຂົາເຈາະເອົາແຕ່ຕາຊ້າຍເທົ່ານັ້ນ. ເມື່ອນາງທັງ 11 ອອກລູກ ແລະ ປັນມາໃຫ້ກິນ, ນາງກໍເອົາທ້ອນໄວ້ບໍ່ກິນ. ພາຍລຸນມາເມື່ອນາງອອກລູກ ກໍເອົາເນື້ອຂອງລູກທັງ 11 ທີ່ທ້ອນໄວ້ນັ້ນແຈກຈ່າຍໃຫ້ພວກເອື້ອຍກິນ, ບອກວ່າເປັນພູດລູກຂອງຕົນຕາຍ ແລະ ເປື່ອຍເນົ່າອອກມາແຕ່ໃນທ້ອງ. ຕອນນັ້ນມາແມ່ໄກ່ປ່າຕົວໜຶ່ງທີ່ມີໃຈເມດຕາປານີ ກໍຊອກເຂົ້າເປືອກມາລ້ຽງທ້າວນ້ອຍ ແລະ ນາງ 12 ຄົນວັນລະເລັກລະນ້ອຍ ພໍບໍ່ໃຫ້ຕາຍ. ເມື່ອເຖິງທ້າວນ້ອຍໃຫຍ່ຂຶ້ນມາ, ນາງຫຼ້າກໍບອກເລົ່າແກ່ນາງ 11 ວ່າລູກຂອງຕົນຍັງຢູ່. ທ້າວນ້ອຍອອກຈາກຖ້ຳໄປທ່ຽວຕາມໝູ່ບ້ານໃກ້ຄຽງ, ໂດຍຈັບເອົາໄກ່ເຖື່ອນໂຕແຂງແຮງ ໄປຕີກັບໄກ່ເດັກນ້ອຍຊາວບ້ານ. ພໍຕາເວັນລົງແລງ, ຝູງເດັກນ້ອຍກໍເອົາເຂົ້າ ແລະ ນ້ຳໃຫ້, ແລ້ວກໍຫາບມາສູ່ນາງ 12 ຄົນກິນວັນລະເລັກລະນ້ອຍ. ວັນໜຶ່ງ, ທ້າວນ້ອຍໄດ້ໄປຫຼິ້ນໝາກຮຸກໝາກສະກາໃນນະຄອນຫຼວງ, ຊຶ່ງເປັນເມືອງຂອງພະຍາປາລຸຕະເສນ. ທ້າວໄດ້ຊົງຊາບວ່າ ທ້າວນ້ອຍເປັນຜູ້ຊຳນານການຫຼິ້ນໝາກຮຸກໝາກສະກາ, ຈຶ່ງຮຽກທ້າວນ້ອຍມາຫຼິ້ນໝາກຮຸກໝາກສະການຳ. ພະອົງໄຕ່ຖາມເຖິງໂຄດວົງ, ທ້າວນ້ອຍໄດ້ທູນຕອບວ່າ ຕົນເປັນລູກຂອງນາງຈັນຕະປະທຸມ, ນ້ອງຫຼ້າຂອງນາງ 11. ພະຍາຈຶ່ງຮູ້ຈັກວ່າເປັນລູກຂອງຕົນ. ນັບແຕ່ວັນນັ້ນຕໍ່ໄປ, ພະຍາປາລຸຕະເສນກໍຊົງຊັກຊວນທ້າວນ້ອຍໃຫ້ມາຢູ່ໃນພະລາຊະວັງນຳພະອົງ. ທ້າວນ້ອຍກໍມາຕາມຄວາມປະສົງຂອງພະຍາ, ແຕ່ວ່າໄດ້ລອບເອົາເຂົ້າປາອາຫານໄປລ້ຽງນາງ 12 ຢູ່ບໍ່ຂາດວັນ. ພະຍາປາລຸຕະເສນໄດ້ຕັ້ງຊື່ໃຫ້ທ້າວນ້ອຍວ່າ ພຸດທະເສນ. ຕໍ່ມາບໍ່ນານ, ນາງຍັກຜູ້ຈຳແລງໂຕເປັນອັກຄະມະເຫສີຂອງພະຍາກໍຮູ້ວ່າ ທ້າວພຸດທະເສນເປັນລູກຂອງນາງຫຼ້າ, ຈຶ່ງຊອກຂ້າທ້າວນ້ອຍດ້ວຍເລ່ກົນອຸບາຍ. ນາງຈຶ່ງແກ້ງທຳເປັນຄົນປ່ວຍຢ່າງໜັກອີກ, ແລ້ວທູນພະຍາວ່າ ມີແຕ່ຢາຊຶ່ງຢູ່ໃນເມືອງໄວຍະລັບປະຕິ ຄືເມືອງເດີມຂອງນາງຢ່າງດຽວ ຈະເອົາຊີວິດຂອງນາງໄວ້ໄດ້ ແລະ ຜູ້ທີ່ຈະໃຊ້ໄປເອົາຢານັ້ນ, ນາງແລເຫັນແຕ່ທ້າວພຸດທະເສນຄົນດຽວ ຊຶ່ງສາມາດ. ພະຍາກໍສັ່ງໃຫ້ທ້າວພຸດທະເສນໄປເອົາຢາຕາມຄຳປະສົງຂອງນາງຍັກ. ທ້າວພຸດທະເສນເລືອກເອົາມ້າຕົວໜຶ່ງທີ່ແຂງແຮງ, ເຫາະເຫີນເດີນອາກາດໄດ້. ກ່ອນຈະອອກເດີນທາງໄປ, ນາງຍັກໄດ້ມອບໜັງສືໃຫ້ທ້າວສະບັບໜຶ່ງ ແລ້ວກ່າວວ່າ, ໃຫ້ເຈົ້າເອົາໜັງສືສະບັບນີ້ເມືອໃຫ້ນາງກັງຮີຜູ້ເປັນລູກສາວຂອງຕົນ. ເມື່ອນາງໄດ້ອ່ານໜັງສືນີ້ແລ້ວ, ເຈົ້າຈະໄດ້ຮັບສິ່ງເພິ່ງພໍໃຈຂອງເຈົ້າເປັນອັນມາກ. ທ້າວພຸດທະເສນຮັບເອົາໜັງສືຈາກນາງຍັກ ແລ້ວກໍອອກເດີນທາງໄປ. ວັນໜຶ່ງໃກ້ຈະຮອດເມືອງໄວຍະລັບຕະຕິ, ເຫດວ່າທ້າວເດີນທາງອິດອ່ອນໜັກ. ເມື່ອມາຮອດອາສົມລືສີແຫ່ງໜຶ່ງ, ກໍລົງຈາກມ້າເພື່ອເຊົາເມື່ອຍເອົາແຮງ ຢູ່ກ້ອງຕົ້ນໂພໄຊ, ແລ້ວທ້າວ ແລະ ມ້າກໍພາກັນເສືອບຫຼັບໄປ. ລືສີໄດ້ມາພົບ ແລະ ເຫັນກັບໜັງສືມັດແຂວນຄໍມ້າ, ກໍມີຄວາມສົນໃຈ, ຈຶ່ງຕັດເຊືອກເອົາໜັງສືອອກມາອ່ານ. ມີເນື້ອຄວາມວ່າ, ດູລານາງກັງຮີ, ຄັນວ່າຊາຍນ້ອຍຜູ້ນີ້ໄປຮອດໄປເຖິງມື້ໃດ, ມຶງນາງຈົ່ງກິນຊາຍນ້ອຍຄົນນີ້ເສຍ, ຢ່າໄວ້. ລືສີເຫັນໄພອັນຕະລາຍຈະມາເຖິງທ້າວນ້ອຍ, ຈຶ່ງລົບເນື້ອຄວາມທີ່ກ່າວມານີ້ ແລ້ວແກ້ດ້ວຍເນື້ອຄວາມໃໝ່ວ່າ, ຊາຍນ້ອຍຜູ້ນີ້ເປັນລູກແຫ່ງນາງສຸນທະລາ, ໄດ້ສົ່ງມາໃຫ້ເປັນຜົວແຫ່ງມຶງນາງ. ຄັນວ່າຊາຍຫາກມາເຖິງມື້ໃດ ໃຫ້ມຶງນາງແຕ່ງແປງຕ້ອນຮັບ ແລ້ວໃຫ້ນາງອະພິເສກເອົາທ້າວເປັນເຈົ້າເປັນຜົວໂດຍສະຫວັດດີເທີ້ນ. ທ້າວພຸດທະເສນເດີນທາງຕໍ່ໄປຮອດເມືອງໄວຍະລັບປະຕິ. ນາງກັງຮີເປີດໜັງສືຂອງແມ່ອອກມາອ່ານ ແລ້ວກໍຮັບເອົາທ້າວພຸດທະເສນດ້ວຍຄວາມພໍໃຈ ເພາະທ້າວມີຮູບໂສມຕະໂນມພັນອັນງົດງາມມາກ. ເວລາເອົາກັນແລ້ວ, ນາງກັງຮີກໍພາຜົວຂອງຕົນໄປຊົມສວນອຸທິຍານ ແລະ ແນະນຳໃຫ້ຮູ້ຂອງດີວິເສດທຸກສິ່ງທຸກປະການ ເປັນຕົ້ນວ່າ ວ່ານຫຼາຍຊະນິດ ເມື່ອຂວ້າງໄປເປັນປ່າໄຜ່ໜາມ, ເປັນໜອງ, ເປັນໄຟເຜົາແຜ່ນດິນ, ເປັນແມ່ນ້ຳໃຫຍ່ ແລະ ຢ່າງ